ນີ້ກໍມາອັບເດດເນາະ ແລ້ວກໍມາຕິດຕາມເບິ່ງກະຕ໊ອບຂອງທາງອັນຄອບຄົວນ້ອງໄກ່ທອງຄືເກົ່າພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເພິ່ນກະຂາດສັງກະສີຢູ່ສອງແຜ່ນເພິ່ນວ່າພີ່ນ້ອງເອີຍ. ຄິດວ່າຊິພໍພີ່ນ້ອງເອີຍ ເພິ່ນໃຫ້ເພິ່ນໄລ່ເນາະ ໄລ່ໃສ່ແລ້ວ ຮູ້ວ່າເພິ່ນໄລ່ຈັ່ງໃດເນາະພີ່ນ້ອງເນາະ. ເພິ່ນກໍວ່າຍັງບໍ່ພໍເນາະ. ສະບາຍດີເດີ. ສະບາຍດີ. ສະບາຍດີເນາະພີ່ນ້ອງເອີຍ. ມາກໍເຫັນເພິ່ນເຮັດວຽກເຮັດງານແຕ່ເຊົ້າເລີຍມື້ນີ້ ຈູດຂີ້ເຫຍື້ອ. ແມ່ນຫຍັງນະ? ໂອ້ ເຫັດບົດ. ອາກາດເຢັນຈັ່ງຊີ້ມັນກຳລັງອອກເນາະ. ກຳລັງມັນອອກ. ຢູ່ໃສນີ້ຮະ? ໂອ້ ຢູ່ຂອນຕົວນັ້ນ. ຄືບໍ່ເອົານ້ຳໄປຫົດມັນລະປົກໄວ້ ບໍ່ໄດ້ບໍ່? ຢ້ານຄົນມັນຢູ່ແຖວນີ້ນະ. ຂອນໃຫຍ່ບໍ່? ຂອນໃຫຍ່ນະ ເຂົາລຸງຕັດແຕ່ 2-3 ປີແລ້ວ. ອໍ ມັນເປັນດອກແລ້ວມັນກໍ ອໍ ຍໍມາໄວ້ບໍ່ໄດ້ບໍ່? ຄັນວ່າຍໍເອົາມາກໍໄດ້. ມັນໃຫຍ່ເດ້ຂອນນະ. ໂອ້ ຂອນເຫັດບົດ ໄປຫາແຕ່ເຊົ້າພຸ້ນເນາະ. ກໍພໍດີດອກ ຄັນນີ້ ຄັນມີແນວແກງໃສ່ກໍໂອເຄຢູ່ເນາະ. ຄັນມີແນວໃສ່ກໍພໍດີ. ໂອ້ ແອ້ມກັນແບບນີ້ບໍ່? ເນາະ ແອ້ມແບບນີ້ເນາະ. ຕົວນີ້ນີ້ກໍບໍ່ໄດ້ແອ້ມແບບນັ້ນ ນີ້ກໍເຮົາເອົານອນເລີຍ. ເອີ ແລ້ວແຕ່ຄວາມຄິດຂອງເຈົ້າ ແຕ່ວ່າແອ້ມຂັ້ນກາງອີກເດີ. ຕົວນີ້ກໍ ເອົາຂຶ້ນອີກເດີຫະ ແອ້ມອີກຫັ້ນ. ແລ້ວກໍຍັງໃສ່ອີກ. ໂອ້ ເອີ ສອງແຜ່ນ. ຢ້ານບໍ່ພໍ ຫຼືວ່າພໍກະວ່າ ຖ້າບໍ່ພໍກໍຈັ່ງວ່າກັນໃໝ່ອີກທີເນາະ. ກໍມີແຕ່ໄປເອົາສັງກະສີເດີມື້ນີ້ເດີ. ຄັນວ່າມັນຊິເຫຼືອກໍເຫຼືອ ແລ້ວຕົວນີ້ບໍ່ໄດ້ແອ້ມເລີຍ ແອ້ມທາງນອກຮະ. ໂອ້ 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 ຄືກໍອອກອັນແຄບແທ້ ຄືບໍ່ອອກມາພີ້ອີກປະມານນີ້? ອໍ ພໍແລ້ວ ສະນີ້ກໍ ເຫັນວ່າຄົນມັນຫຼາຍ. ແລ້ວກໍເຈົ້າເກາະມັນເດີ ເກາະກະເຕີບມັນນີ້. ອັນນັ້ນເຮົາຊິເອົາໄມ້ຕົວນີ້ລະ. ເອີ ໄມ້ນີ້ລະ ຕັດ ມັນພໍດີ. ໂອ້ ຊິໃສ່ແບບນີ້. ເອີ ຊິໃສ່ແບບຊັ້ນ. ແບບນີ້. ອໍ ຊັ້ນແລ້ວກໍຍັງວ່າເອົາອອກມາອີກໜ້ອຍໜຶ່ງບໍ່ໄດ້ບໍ່? ມັນກະເທີນ ມັນແຄບແຮງອີ່ຫຼີ. ບໍ່ໄດ້ແຄບເດ້ ບໍ່? ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ກໍມາອັບເດດເນາະ ແລ້ວກໍມາຕິດຕາມເບິ່ງກະຕ໊ອບຂອງທາງອັນຄອບຄົວນ້ອງໄກ່ທອງຄືເກົ່າພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເພິ່ນກະຂາດສັງກະສີຢູ່ສອງແຜ່ນເພິ່ນວ່າພີ່ນ້ອງເອີຍ. ຄິດວ່າຊິພໍພີ່ນ້ອງເອີຍ ເພິ່ນໃຫ້ເພິ່ນໄລ່ເນາະ ເພິ່ນໄລ່ໃສ່ແລ້ວ ຮູ້ວ່າເພິ່ນໄລ່ຈັ່ງໃດເນາະພີ່ນ້ອງເນາະ. ເພິ່ນກໍວ່າຍັງບໍ່ພໍ ຍັງຂາດເສີຍຢູ່ພີ່ນ້ອງເອີຍ. ເພິ່ນວ່າຂາດຢູ່ສີ່ແຜ່ນ ເວລາກໍຊື້ຫ້າແຜ່ນເທິງອັນນັ້ນມາ ມັນກໍຍັງບໍ່ພໍອີກ ບໍ່ຮູ້ວ່າເພິ່ນໄລ່ຈັ່ງໃດ. ດຽວຊິສອບຖາມເພິ່ນໃໝ່ອີກທີໜຶ່ງ. ອັນນີ້ກໍຈູດຂີ້ເຫຍື້ອຄວັນກົກຄວັນກຸ້ມຢູ່ພີ່ນ້ອງເອີຍ. ເອົາ ສະບາຍດີເດີ. ສະບາຍດີ. ສະບາຍດີເນາະພີ່ນ້ອງເອີຍ. ມາກໍເຫັນເພິ່ນເຮັດວຽກເຮັດງານແຕ່ເຊົ້າເລີຍມື້ນີ້ ຈູດຂີ້ເຫຍື້ອ. ຝາແຖບໂຕເກົ່າບໍ່ນະ? ໂຕເກົ່າ. ໂອ້ ເອີ ແລ້ວກໍເອົາມ້ຽນ ມ້ຽນ ມ້ຽນ ແລ້ວກໍ ເນາະ ອັນນີ້ຂຶ້ນເກັບຝາແຖບໄວ້ ມ້ຽນໃຫ້ມັນດີເນາະ. ໂອ້ ຄວັນເລີຍພີ່ນ້ອງເອີຍ. ປາໂທ້ ນີ້ພີ່ນ້ອງເອີຍ ບ່ອນນ້ຳບາດານເພິ່ນ ມັນ ເພິ່ນກໍຊິຈູດ ຄວັນເລີຍ ຄວັນແຮງເລີຍ. ເຈັບເບິດຕາ ເຈັບເບິດຕາເພິ່ນວ່າ. ຄວັນໄຟ. ມື້ວານນີ້ຍັງແອ້ມບໍ່ແລ້ວເນາະ ຍັງເຮັດບໍ່ແລ້ວເຮືອນ. ຍັງ. ອັນນ່າ ສັງກະສີບໍ່ພໍແມ່ນບໍ່ນີ້? ຍັງບໍ່ພໍສອງແຜ່ນ. ມື້ໜ້າ ມື້ໜ້າໃຜໄລ່? ບໍ່ໄດ້ນັບທັງຫົວ. ເຮົາບອກວ່າໄລ່ໃຫ້ມັນຄົບເດີ ມັນຫຼາຍຮອບ. ນັບແຕ່ສັງກະສີປົງໄວ້ນີ້. ໂອ້ ເຈົ້າຄິດວ່າຂ້າງໜ້າຈັກແຜ່ນເຈົ້າໄລ່ເອົາ? ເຮົາກໍໄລ່ໃສ່ຂ້າງໜ້າແມ່ນບໍ່? ບໍ່ໄດ້ໄລ່ທາງຂ້າງໜ້າ. ອໍ ຂ້ອຍຄິດວ່າເຈົ້າໄລ່ໃສ່ເບິດແລ້ວ ໄປເອົາມາ. ຂ້ອຍນັບແຕ່ສັງກະສີຢູ່ໃນຂີ້ດິນນີ້. ເອົາ ເຮົາຄິດວ່າເຈົ້ານັບຂ້າງນີ້ມາ ຂ້າງນີ້ມັນເບິດຈັກແຜ່ນຂ້າງນີ້? ເອົາ 12 ແຜ່ນ. 12 ແຜ່ນ. ໂດຍ ແລ້ວວ່າເຈົ້ານັບເທົ່ານີ້ ນີ້ກໍມີແຕ່ຫ້າ. ເອົາ ຫ້າ ແລ້ວເຈົ້າກໍຕ້ອງ ເຈົ້າຄືວ່າຂາດອີກສີ່? ແລ້ວໄປຊື້ແລ້ວກໍຫ້າ. ເອົ້າ ມັນກໍຕ້ອງເອົາ ຫ້າກໍເປັນ 10 11 12 ເຈົ້າກໍຕ້ອງໄລ່ໃຫ້ມັນພໍຕິແຫຼະ. ຂ້ອຍງົງກັບເຈົ້າເລີຍ. 17 ແຜ່ນ. ມັນກໍພໍແຫຼະນີ້ ເສຍເວລາຕ້ອງໄປເອົາໃໝ່ຕະຫຼອດເລີຍ. ຂ້ອຍຄິດວ່າເຈົ້າໄລ່ພໍ. ບໍ່ໄດ້ໄລ່. ອີຫຍັງບັດນີ້ ຂ້ອຍກໍບໍ່ໄດ້ນັບທັງບ່ອນມຸງຮະ. ຍັງບໍ່ພໍສະຫຼຸບເນາະ. ໂດຍ. ງົງເລີຍບາດນີ້ພີ່ນ້ອງເອີຍ ຄວັນນັ້ນເລີຍ ເຂົ້າໃກ້ກໍບໍ່ໄດ້ ຈູດຂີ້ເຫຍື້ອພີ່ນ້ອງເອີຍ. ໂອ້ ເສົາໄມ້ນະ ງາມອີ່ຫຼີ ເສົາໄມ້ເຊືອກນະມາແລ້ວເນາະ. ໄມ້ເຊືອກ. ທາງບ່າວພອນສັ່ງເສົາມາເພີ່ມອີກເສົາໜຶ່ງເນາະ. ໂດຍ. ພີ່ນ້ອງເອີຍ ເຂົາໃຫ້ອະນາໄມແລ້ວກໍເຂົາຊິມາຕັດ. ເຂົາຊິມາຕັດ. ເຂົາລູກນີ້ ຊິມາຕັດຊ່ອຍນະ ຫຼືຊິ ເຂົາເວົ້າກັບບ່າວພອນນະ. ໂອ້ ຊິຈ້າງຊ່າງອັນນັ້ນມາເຮັດແນວນີ້ເນາະ. ເນາະ. ລາວວ່າອະນາໄມແລ້ວເດີ ເພິ່ນຊິມາເດີ. ເພິ່ນຊິມາຕັດແລ້ວຍົກຍໍເນາະ. ເນາະ. ອໍ ມີຫຍັງນະ? ໂອ້ ເຫັດບົດ ອາກາດເຢັນຈັ່ງຊີ້ມັນກຳລັງອອກເນາະ. ກຳລັງມັນອອກ. ຢູ່ໃສນີ້ຮະ? ໂອ້ ຢູ່ຂອນຕົວນັ້ນ. ຄືບໍ່ເອົານ້ຳໄປຫົດມັນແລ້ວປົກໄວ້ ບໍ່ໄດ້ບໍ່? ຢ້ານຄົນ ຄົນມັນຢູ່ແຖວນີ້ນະ. ຂອນໃຫຍ່ບໍ່? ຂອນໃຫຍ່ນະ ເຂົາລຸງຕັດແຕ່ 2-3 ປີແລ້ວ. ມັນເປັນດອກແລ້ວກໍມັນກໍອອກ. ຍໍມາໄວ້ບໍ່ໄດ້ບໍ່? ຄັນວ່າຍໍເອົາມາກໍໄດ້. ມັນໃຫຍ່ເດ້ຂອນນະ. ໂອ້ ຂອນເຫັດບົດ ໄປຫາແຕ່ເຊົ້າພຸ້ນເນາະ. ເນາະ. ກໍພໍດີດອກ ຄັນນີ້ ຄັນມີແນວແກງໃສ່ກໍໂອເຄຢູ່ເນາະ. ຄັນມີແນວໃສ່ກໍພໍໄດ້ ພໍໄດ້ອັນນັ້ນຢູ່ ພໍແລ້ວ ແຈ່ວໄດ້ປົ່ນຫັ້ນແຫຼະ. ພໍໄດ້ແຈ່ວໄດ້ປົ່ນຫັ້ນນະ. ສັບອອກຫົວໂພນອັນນີ້ເນາະ. ສັບອອກໝົດແລ້ວ. ແປ້ນເຊີຍເນາະ ມາຢູ່ກໍໄດ້ເນາະ. ໂດຍ. ຄຳຄົນດຸໄປຢູ່ໃສກໍວ່າກໍແປ້ນພີ່ນ້ອງເອີຍເນາະ. ໝູກໍຍັງທັນໄດ້ເກືອ. ໝູ ພີ່ນ້ອງເອີຍ ຊິໃຫ້ເພິ່ນໄປຊື້ສັງກະສີອີກສອງແຜ່ນ. ແນ່ໃຈວ່າສອງ ແນ່ໃຈບໍ່ແລະ? ແລ້ວເຂົາຊິມອບເງິນໃຫ້ເດີ ແຕ່ວ່າຊິຕິດຕາມອັນໄປຈົນມັນແລ້ວພຸ້ນແຫຼະເດີ ພີ່ນ້ອງເອີຍ. ໃນງົບເວລາອັນຊິຊື້ສັງກະສີໃຫ້ເພິ່ນເນາະ ຊິຕິດຕາມໄປຈົນມັນແລ້ວເນາະ. ງົບໃນສ່ວນທີ່ເຫຼືອພີ່ນ້ອງເອີຍ ຖ້າເບິ່ງຝາແຖບກ່ອນ. ຝາແຖບນີ້ເຈົ້າຄິດວ່າຈັ່ງໃດ? ຝາແຖບນີ້ ພໍບໍ່ ຫຼືວ່າບໍ່ພໍ? ໄປເບິ່ງກ່ອນ ຈັກໜ້ອຍຊິເຮັດຄືສັງກະສີອີກ. ເອົາ ໃຫ້ເພິ່ນໄລ່ເບິ່ງຄັກໆເນາະ ເນາະ. ໂອ້ ແອ້ມກັນແບບນີ້ບໍ່? ເນາະ. ແອ້ມແບບນີ້ເນາະ. ຕົວນີ້ກໍບໍ່ໄດ້ແອ້ມແບບນັ້ນ ນີ້ກໍເຮົາເອົານອນເລີຍ. ແລ້ວແຕ່ຄວາມຄິດຂອງເຈົ້າ ແຕ່ວ່າແອ້ມຂັ້ນກາງອີກເດີ. ຕົວນີ້ກໍ ເອົາຂຶ້ນອີກເດີຫາ ແອ້ມອີກຫັ້ນ. ແລ້ວກໍຍັງໃສ່ອີກ. ໂອ້ ສອງແຜ່ນ. ຢ້ານບໍ່ພໍ ຫຼືວ່າພໍກັບວ່າ? ຖ້າບໍ່ພໍກໍຈັ່ງວ່າກັນໃໝ່ອີກທີເນາະ. ກໍມີແຕ່ໄປເອົາສັງກະສີເດີມື້ນີ້ເດີ. ຄັນວ່າມັນຊິເຫຼືອກໍເຫຼືອ ແຕ່ຕົວນີ້ບໍ່ໄດ້ແອ້ມເລີຍ ແອ້ມທາງນອກຮະ. ໂອ້ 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 ໂອ້. ຕົວນີ້ກໍຍັງ ຍັງ ອັນນີ້ຊິເກາະມາອີກໃໝ່ອີກເນາະ. ໂດຍ ພີ່ນ້ອງເອີຍ ເພິ່ນຊິເກາະມາໃໝ່ນີ້. ຄືເກາະອອກອັນນັ້ນນະແທ້ບໍ່? ຄືເກາະອອກອັນແຄບແທ້ ຄືບໍ່ອອກມາພີ້ອີກປະມານນີ້? ພໍແລ້ວ ສະກຸກະ ເຫັນວ່າຄົນມັນຫຼາຍ. ແລ້ວກໍເຈົ້າເກາະມັນເດີ ເກາະກະເຕີບມັນນີ້. ອັນນັ້ນເຮົາຊິເອົາໄມ້ຕົວນີ້ລະ. ໄມ້ນີ້ລະ ຕັດ ມັນພໍດີ. ໂອ້ ຊິໃສ່ແບບນີ້. ຊິໃສ່ແບບຊັ້ນ. ແບບນີ້. ອໍ ຊັ້ນແລ້ວກໍຍັງວ່າເອົາອອກມາອີກໜ້ອຍໜຶ່ງບໍ່ໄດ້ບໍ່? ມັນກະເທີນ ມັນແຄບແຮງອີ່ຫຼີ. ບໍ່ໄດ້ແຄບເດີ ບໍ່? ອໍ ແລ້ວຊຸມເຈົ້າຊິນອນອັນນີ້ສອງຄົນເນາະ ຂັ້ນອີກໃຫ້ມັນໄດ້ອີກຫ້ອງໜຶ່ງຫັ້ນນະ. ພໍດີເຮົາຊິຂັ້ນຕົວນີ້ກໍແຕ່ພຸ້ນຮອດພີ້ລະເປັນຫ້ອງໜຶ່ງ. ຫ້ອງ ມັນໃຫ້ມັນເປັນສາມຫ້ອງລະວ່າ. ໂດຍ. ໂອເຄຊະເນາະ. ອັນນີ້ມັນ ເຮົາວ່າຊິເຮັດສາມຫ້ອງ ມັນກໍແຄບນະ ເຮົາຊິປຸກເກາະອອກ. ນັ້ນແຫຼະ ນັ້ນແຫຼະ ກໍມີແຕ່ວ່າຂະຫຍາຍອອກມາແບບນີ້ເນາະ. ໂດຍ. ຊິເອົາໄມ້ຕົວນີ້ແຫຼະມາໃສ່ຂ້າງມັນຊື່ໆ. ໄດ້ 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 ເຮັດໄດ້ຢູ່ແມ່ນບໍ່ສ່ຳນີ້? ສ່ຳນີ້ຫັ້ນໄດ້ຢູ່ ຄັນວ່າອັນນີ້ຫັ້ນມັນຍາກ ເນາະ ມີຜູ້ເຮັດ. ໂອ້ ກໍພໍດີທາງຊ່າງເພິ່ນກະບໍ່ທັນໄດ້ມາເນາະ. ຍັງ. ຊ່າງນີ້ ອັນ ຊຸມເຈົ້າເວົ້າແບບໃດລາຄາຊ່າງ ຖາມແດ່. ຊ່າງກະຂໍ ເຂົາວ່າຕາມມີຕາມໄດ້ຫັ້ນ. ຂໍນຳຊຸມເຈົ້ານີ້ນະ? ໂດຍ. ທາງເພິ່ນກໍບໍ່ມີບໍ່ ຫຼືແນວໃດ? ບໍ່ມີ ເພິ່ນ ເຮືອນກໍນ້ອຍໆ ອັນນີ້ກໍຍັງໃຫຍ່. ເຮືອນຊ່າງອັນໃດ? ເຮືອນຊ່າງຮະ. ມາຂໍ ເອົາ ແບບວ່າ ເຈົ້ານີ້ໄປຂໍເຂົາມາເຮັດເນາະ? ໂດຍ. ຂໍເຂົາມາເຮັດແລ້ວເພິ່ນວ່າ ເພິ່ນກໍຂໍເງິນນຳເຈົ້າອີກບໍ່? ເຂົາກໍຂໍ. ຄັນວ່າຂ້ອຍມີກໍຂ້ອຍໃຫ້ ມີຊ່ຳໃດຂ້ອຍກໍໃຫ້ຊ່ຳນັ້ນ. ອັນນີ້ມາເຮັດຈັກມື້ແລ້ວຊ່າງນີ້? ສາມມື້. ສາມມື້ເລີຍ. ໂດຍ. ຊ່າງອາສາພີ່ນ້ອງເອີຍ ມາຊ່ອຍເພິ່ນເນາະ ສາມມື້ ເຂົາມີກໍໃຫ້ເພິ່ນວ່າເນາະ. ເອົາ ກະນີ້ແຫຼະ ກໍຢາກອັນໃຫ້ເພິ່ນເອົາມາເຮັດໃຫ້ມັນແລ້ວຊະ ແຕ່ວ່າເຮົາກະໃນງົບປະມານທີ່ເຫຼືອຊິໃຫ້ເພິ່ນຢູ່ເດີ. ໂດຍ. ຖ້າມັນເຫຼືອສ່ຳໃດກໍຊິໃຫ້ສ່ຳນັ້ນ ເພາະວ່າເຮົາຕ້ອງຊື້ສັງກະສີອີກ ຖ້າເບິ່ງອັນ ຖ້າໄມ້ເຮ້ຍອີກ ງົບຂອງທາງເອື້ອຍອ້າຍຈາກອາເມລິກາຄືເກົ່າແຫຼະ. ໂດຍ. ເດີ. ໂດຍ. ເອົາ ກໍມີແຕ່ວ່າເຮົາກໍບໍ່ໄດ້ຈົກໃຊ້ອີ່ຫຍັງເງິນເພິ່ນດອກພີ່ນ້ອງ ເອົາມາໃຊ້ອັນນ່າ ໃນກະຕ໊ອບເຈົ້ານີ້ເບິດເລີຍ. ໂດຍ. ໂດຍ. ເອົາ ກໍມີແຕ່ວ່າຂ້ອຍຊິໃຫ້ເຈົ້າໄປຊື້ເອງໄດ້ບໍ່ ສັງກະສີ? ໂດຍ. ເຈົ້າໄປຊື້ເອງກໍໄດ້ເນາະ ຊິເອົາເງິນໃຫ້ເດີ. ສອງແຜ່ນ ສອງແຜ່ນແນ່ນອນນະ ສອງແຜ່ນ. ສອງແຜ່ນ. ໝັ້ນໃຈເນາະ 100 ແມ່ນບໍ່? 100 ເລີຍ ສອງແຜ່ນເນາະ. ໂດຍ. ເອົາ ເອງແບ່ງກັນເດີ. ຈະເອົາເງິນໃຫ້ເພິ່ນໄປຊື້ສັງກະສີກ່ອນພີ່ນ້ອງເອີຍ ສອງແຜ່ນເນາະ. ແລະເຮົາຊິຖ້າເບິ່ງຝາແຖບອີກ ຖ້າມັນບໍ່ພໍ ເຮົາກໍຊິຊື້ມາໃໝ່ເນາະ. ແຕ່ວ່າຊຸມເຈົ້າຊິເຮັດຈັກມື້ໃຫ້ມັນແລ້ວນີ້ ຫຼືວ່າບໍ່ທັນໄດ້ເຮັດເນາະ ເພາະວ່າທາງບ່າວພອນເພິ່ນສັ່ງໄມ້ມາ ສັ່ງໄມ້. ຍັງສັ່ງໄມ້. ຊິສັ່ງຕົງມາ. ສັ່ງຕົງມາແລ້ວກໍ ເບິ່ງ ໜຶ່ງ ອັນນັ້ນ ສອງ ສາມ ໃຫ້ມັນແລ້ວເລີຍຕົວນີ້ ສີ່ ຂ້າງລະສີ່ເນາະ ເປັນແປດ ແປດ ແລ້ວກໍເພິ່ນສັ່ງແປ້ນມາປູມາໃຫ້. ໂດຍ. ໂອເຄຊະ ກໍມີແຕ່ວ່າຈະຮື້ ແລ້ວກໍຖ້າໃສ່ອັນນັ້ນເນາະ ແລ້ວກໍເຮົາກໍຊິມອບເງິນໃນສ່ວນທີ່ເຫຼືອໃຫ້ຊ່າງເພິ່ນ ພໍໄດ້ໃຫ້ເພິ່ນມີກຳລັງໃຈເນາະ. ໂດຍ. ໂອເຄເດີ ໃຫ້ເຈົ້າໄປຊື້ກ່ອນເດີ. ໂດຍ. ໄປຊື້ອັນນ່າ ເຈົ້າຂັບລົດເປັນບໍ່? ຍ່າງເອົາ. ຂັບລົດຈັກເນາະ. ແລ້ວກໍ ໄດ້ໄປກັບລູກຊາຍເຈົ້າຫາກໍໄດ້. ຍ່າງກໍບໍ່ເຖິງນະ. ໄປໂລດຊະ. ຂ້ອຍຊິອັນນີ້ກ່ອນ ມາອັບເດດເບິ່ງທາງສວນຊຸມເຈົ້າອີກທີໜຶ່ງ. ເປັນແນວໃດສວນ ໃຫ້ເບິ່ງກ່ອນເນາະ. ໝາກແຕງອອກແລ້ວບໍ່? ໝາກແຕງ. ປາໂທ້ ກຳລັງອັນນີ້ເນາະ ກຳລັງປູກບໍ່ນີ້ຫະ? ໂຕນີ້ກຳລັງປູກເນາະ. ປູກວານນີ້ ປູກວານນີ້. ພີ່ນ້ອງເອີຍ ນີ້ ຖົ່ວກໍມີບ່ອນປູກເພິ່ນວ່າ. ຊິມັດຮົ້ວບໍ່ບັດນີ້? ໂອ້ ຊິຈູດໃສ່ຫຍັງໂຕນີ້ຫະ? ຄົນໃສ່ໝາກແຕງ ຜັກບົວ ໃສ່ໝົດ. ໂອ້ ໂດຍ ພີ່ນ້ອງເອີຍ. ເອົາ ສະບາຍດີເດີ. ນົບເດີຕີ. ສະບາຍດີລູກ. ເດີ. ໜາວມື້ນີ້. ຈ້າເອີຍ ຂະໜົມ. ສະບາຍດີເຈົ້າ. ສະບາຍດີ. ສະບາຍດີ. ແມ່ລູກອ່ອນ ອັນນ່າ ໄຄແນ່ແລ້ວບໍ່ຄົນນີ້? ໂອ້ ພີ່ນ້ອງ. ຈູດແລ້ວກໍຊິໃສ່ອັນນັ້ນ ອັນນັ້ນເນາະນີ້ ຈູດຝຸ່ນນີ້ ຊິໃສ່ຫຍັງໂຕນີ້? ຫົດນ້ຳກ່ອນໃຫ້ມັນເຢັນ. ໃສ່ໝາກພິກ. ໂດຍ ໃສ່ຫຍັງກໍໃສ່ໝົດ. ໂອ້ ໃສ່ເບິດເລີຍ. ໂດຍ. ສະບາຍດີນ້ອງໄກ່ທອງ. ໄປທາງໃດແຫຼະເອື້ອຍໆເພິ່ນ? ລາວໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂດຍ. ໂອ້ ໄປຫາຢູ່ໄປຫາກິນພີ່ນ້ອງເອີຍ ທາງອັນນີ້ ນ້ອງປຸ້ຍ ຮະ ນີ້ທາງລົງໄປ ຫາຢູ່ນີ້ເນາະ. ໂດຍ. ນີ້ທະເລຢູ່ນີ້ໃກ້ໆ. ໄປຫາໜໍ່ໄມ້ເນາະ. ໂດຍ. ໄປເບິດສາມຄົນບໍ່ ທັງນ້ອງພອນນຳແດ່? ສາມຄົນ. ໂອ້ ພີ່ນ້ອງ ໄປເລາະຍິງນົກ. ນີ້ເນາະພີ່ນ້ອງ ງາມເນາະ ມື້ນີ້ແຮງຂຶ້ນງາມເນາະ ຜັກບົວເນາະ. ປ້າ ເພິ່ນປູກເປັນເດ້ພີ່ນ້ອງເອີຍ. ກຳລັງຂຶ້ນ ຍັງໝາກແຕງຍັງບໍ່ໄດ້ຂຶ້ນ. ຄັກອີ່ຫຼີນີ້ ຄັກໆໆ. ໂຕນີ້ໝາກແຕງບໍ່? ໝາກແຕງ. ບໍ່ທັນໄດ້ຂຶ້ນເນາະ ແຕງເນາະ. ໂຕນີ້ຄູຫຍັງໂຕນີ້? ອັນນີ້ຮະ ໂຕນີ້ໝາກແຕງ ໂຕນັ້ນໝາກອັນນັ້ນ ສະຕອງນັ້ນລະເຫຼືອດອກ ສະຕອງນັ້ນລະເຫຼືອດອກ ຮະ. ໂຕນີ້ກໍໝາກແຕງອີກພີ່ນ້ອງເພິ່ນວ່າ. ໄກ່ເຂ່ຍເດ້ນີ້ເນາະ. ຕ້ອງເຮັດຮົ້ວໃຫ້ມັນໄວຂຶ້ນເດ້ບັດນີ້ເນາະ. ນີ້ສີມືປຸ້ຍເຮັດ. ຂອງປຸ້ຍເດ້ ປູກ ນານ້ອງປຸ້ຍ. ບໍ່ໄດ້ລັກສາເດ້. ນາຂອງເຈົ້າລະເຮັດວ່າຊັ້ນເນາະ. ໂດຍ ປີນີ້ມືດເລີຍອາກາດ. ແລ້ວ ໂຕນີ້ເຮັດມາໃໝ່ນານນີ້. ໂດຍ ນີ້ຂຸດມານີ້ ມັນຈຳໂຕນີ້ເດີ. ໂດຍ ຂະຫຍາຍນີ້ ນີ້ ຂຸດມານີ້ ນີ້. ນີ້ຜັກກາດ. ຜັກກາດບໍ່? ຜັກກາດ. ອັນເຮັດນານ ອັນເນີ້ຍ ເຂົາເອີ້ນຫຍັງ ເຮັດອັນນັ້ນມັນບໍ່ນີ້? ນີ້ ເບ້ຍມັນ. ໂດຍ ຫວ່ານເບ້ຍມັນແລ້ວ ເຮົາຂະຫຍາຍອອກແມ່ນບໍ່? ໂດຍ. ຜັກກາດຫຍັງເຮົາໃສ່ຕອນນີ້? ຜັກກາດອັນນັ້ນ ຜັກກາດປີ. ໂອ້ ຄັນສົ້ມໄດ້ແຕ່ຜັກຕົງນີ້ເນາະ ຄັນເປັນເນາະ. ໂດຍ. ມັນຂຶ້ນກໍຍັງແຍກອອກເດ້. ໂດຍ. ເປາະເດີ ຊອກເປາະກວຍກາດ ມັນໃຫຍ່ດອຍ. ລູກນ້ອຍໃຫ້ແລ້ວ. ມັນຢາກເຂົ້າ. ມັນຢາກເຂົ້າ ຢາກເຂົ້າແລ້ວ. ຢາກເຂົ້າ. ເອົາເຂົ້າຫຍັງໃຫ້ມັນກິນໜ້ອຍໆນະ? ເຂົ້າອັນນັ້ນ ເຂົ້າໜຽວແຫຼະໃຫ້ກິນ. ເຂົ້າໜຽວ. ໂດຍ ຫຍ້ຳບໍ່? ໂດຍ ຫຍ້ຳເອົາ. ຫຍ້ຳແລ້ວປ້ອນເນາະ. ໂດຍ. ຫຍ້ຳແລ້ວປ້ອນເຂົ້າໜຽວ ພີ່ນ້ອງເອີຍ ຄົນນ້ອຍ. ກິນເຈົ້າ. ຕົ້ມບໍ່? ໝົກຢູ່ຫັ້ນນະ. ຕົ້ມ. ໄປເບິ່ງວິທີເພິ່ນລ້ຽງກັນແບບບູຮານເຮົາເນາະ. ໂດຍ ໂດຍ. ບໍ່ມີເຂົ້າສະຫຼົກສະແລັກ ພີ່ນ້ອງເອີຍ. ນີ້ບໍ່ເຂົ້າໝົກ? ໂດຍ. ໂອ້ ລວກແບບຊີ້ເນາະ. ໂດຍ. ໂອ້ ຕົ້ມສຸກແລ້ວບໍ່ນີ້ຮະ? ໂດຍ. ດົນເຕີບເດ້ຕົ້ມເນາະ. ອັນນີ້ເປັນເຂົ້າໝົກ ພີ່ນ້ອງເອີຍ. ຫຍ້ຳແບບບູຮານເນາະ ລ້ຽງລູກວ່າຊິກໍໂອເຄຢູ່ໄດ໋ເນາະ. ໂດຍ. ວ່າໃຫ້ກິນນົມນີ້ ກິນນົມເຮົາເອງເນາະ. ໂດຍ. ກິນນົມຊີລະຢັນທິບທອງ. ແຕ່ວ່າກິນນົມແມ່ແຫຼະໂອເຄເນາະ. ສະບາຍ ສະບາຍເລີຍເນາະ. ໂອ້ ບໍ່ໄດ້ໄປໂຮງໝໍດຸ. ເດັກນ້ອຍມັນກໍແຂງແຮງເນາະ. ໂດຍ. ແລ້ວກໍກິນເຂົ້າແບບນີ້ ພີ່ນ້ອງເອີຍ ເຂົ້າໜຽວ ແຕ່ວ່າຫຍ້ຳ ຫຍ້ຳແລ້ວກໍໝົກໃສ່ໃບຕອງ ແລ້ວກໍ ອັນນ່າ ຖ້າເຮົາຈີ່ໃສ່ໄຟນີ້ມັນບໍ່ສຸກເດ້ຊີ້ເນາະ. ໄໝ້ໝົດ. ໄໝ້ເນາະ ແລ້ວເຮົາໜຶ້ງເອົາຊີ້ເລີຍເນາະ. ໂດຍ. ອໍ ພີ່ນ້ອງເອີຍ. ໄປຢາລະລະ ໄປຢາລະ. ອັນນີ້ກໍເປັນອັນ ເຮັດຕັ້ງແຕ່ພໍ່ແຕ່ແມ່ມາສູດນີ້ເນາະ. ໂດຍ. ສູດບູຮຳບູຮານ ພີ່ນ້ອງເອີຍ. ຄັກອີ່ຫຼີນີ້. ເບິ່ງກ່ອນເດີ ໝົກມັນເປັນແບບຊີ້ເນາະ ລັກສະນະໝົກ. ໂອ້ ຍັງບໍ່ທັນສຸກເລີຍເນາະ. ເອົາ ກຸບໄວ້ ກຸບໄວ້. ພີ່ນ້ອງເອີຍ ເພິ່ນກໍລ້ຽງລູກແບບບູຮານຄືເກົ່າ ພີ່ນ້ອງເອີຍ. ໂອ້ ອັນນີ້ຫາໄກ່ມາຈິກຖອນເນາະ. ມັນບໍ່ແລ້ວ. ໄກ່ນີ້ໄກ່ຊຸມເຈົ້າເອງບໍ່? ໄກ່ຊຸມເຈົ້າເອງອະເນາະ. ຕົ້ນນີ້ງາມ ຕົ້ນນີ້ເນາະ. ນີ້ລອງປືດໃຫ້ເບິ່ງດູ. ໂອ້ ນີ້ຂຶ້ນງາມອີ່ຫຼີພີ່ນ້ອງເອີຍ. ແຕ່ບໍ່ໄດ້ ຕົວນັ້ນພັດໄກ່ ບໍ່ໄດ້ປິດໄກ່ເຮັດ. ຊຸມເຈົ້າຟ້າວເຮັດຮົ້ວເດີ ເຂົ້າມາແລ້ວອັນນັ້ນນະ. ຟ້າວເຮັດຮົ້ວຊະ ແລ້ວໄກ່ມັນເຮັດໃສ່ອັນນີ້ນີ້ ອັນຕະລາຍ. ແລ້ວເຂົ້ານີ້ຂຶ້ນ. ຕົວໃດ? ໂຕສົ້ມຕານ. ແມ່ບອກວ່າປູກໃຜປູກໄມ້ ປູກໃຜປູກມັນບໍ່ໄດ້ ມັນຊິຂຶ້ນງາມໄປ. ໂອ້ ແບບທົດລອງແບບອັນ ທົດລອງເບິ່ງ ທົດລອງອັນນະ ອັນຝີມືແຕ່ລະຄົນວ່າໃຜຊິໄດ້ກິນ ໃຜຊິງາມເນາະ. ໂດຍ ໂດຍ. ປູກໃຜປູກມັນໂລດເນາະ. ໂດຍ ແລ້ວເວລາກິນ ກິນນຳກັນໝົດ. ໂອ້ ເຮົາແຄ່ ອັນນີ້ເຮົາທົດລອງຄວາມຂະຫຍັນຂອງແຕ່ລະຄົນເນາະ. ໂດຍ ໂດຍ ໂດຍ. ແບບປູກໃຜປູກມັນລອງເບິ່ງວ່າ ແມ່ກໍຂອງແມ່ ພໍ່ຂອງພໍ່ ພີ່ນ້ອງ ແຕ່ວ່າເວລາກິນ ກິນນຳກັນຄືເກົ່າ ແຕ່ເຮົາຢາກຮູ້ວ່າໃຜຂະຫຍັນ ໃຜບໍ່ຂະຫຍັນຫັ້ນແຫຼະ ພີ່ນ້ອງເອີຍ. ໂດຍ ໂດຍ. ເນາະ. ໂດຍ. ຄັກວ່າ ພີ່ນ້ອງເອີຍ. ບໍ່ໄດ້ປິດຫຍັງກະໄກ່ແຫຼະ ດິນ. ນີ້ເດ້ ຫັກໝົດເລີຍເດ້. ຫັກເນາະ. ໂດຍ. ໄກ່ເລີຍລົງໄປຢຽບເນາະ. ໄກ່ເດ້. ພີ່ນ້ອງເອີຍ ຫັກ ກຳລັງອອກມາໃໝ່ນີ້ ມັນກໍບໍ່ຢາກງາມອີກໄດ໋ບັດນີ້ເນາະ. ໂດຍ. ຖ້າໄກ່ເດ້ ມາອີກແລ້ວ ໄກ່ພຸ້ນ ພຸ້ນຢຽບຂອງເຈົ້າອີກແລ້ວພຸ້ນ. ໄກ່ໃຜນີ້? ອັນນີ້ໄກ່ ອັນນັ້ນໄກ່ອາຈານນີ້. ໂອ້ ໄກ່ເພິ່ນມາ ອັນນັ້ນມາຮອດພີ້ເນາະ. ໂດຍ. ອໍ ໄກ່ກໍໄດ້ ໄກ່ອີ່ຫຼີພີ່ນ້ອງເອີຍ. ພີ່ນ້ອງເອີຍ ເຮົາກໍມາອັບເດດເບິ່ງ ເລີຍປະກາດ ຮົ້ວສວນເພິ່ນ. ຄາເບ້ຍໃໝ່ ຄາເບ້ຍໂຕນີ້. ຄາເບ້ຍໃໝ່ເນາະ. ໂດຍ ຄາເບ້ຍໂຕນີ້ກໍເຮັດ ອັນນີ້ໃຫ້ມັນແລ້ວກໍປູກແລ້ວເລີຍ. ໂດຍ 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 ໂດຍ. ພີ່ນ້ອງເອີຍ ຫຼັງຈາກອັບເດດສວນແລ້ວກໍຊິອັບເດດອັນ ໂດຍ ກະຕ໊ອບເພິ່ນເນາະ ພີ່ນ້ອງເອີຍ. ໂດຍ. ນີ້ມື້ວານນີ້ພາກັນແອ້ມໄປວ່າຊີ້ເນາະ. ໂດຍ ໂດຍ. ແລ້ວກໍເອົາຂຶ້ນໄປໃໝ່ເດີ ເອົາຕົວໃໝ່ຂຶ້ນໄປແອ້ມໃຫ້ເບິດເດີ ຕົວນີ້ເດີ. ນີ້ແອ້ມໃຫ້ເບິດເລີຍເນາະ ພີ່ນ້ອງເອີຍ. ແລ້ວກໍເບິ່ງ ຊິເລາະເບິ່ງດ້ານຫຼັງ. ໂອ້ ດ້ານຫຼັງນີ້ເພິ່ນເຮັດດີເດ້ພີ່ນ້ອງເອີຍນີ້ເນາະ. ຖືວ່າແໜ້ນແລ້ວກະຕ໊ອບເພິ່ນນີ້ເນາະ ຢູ່ໄດ້ຫຼາຍປີພີ່ນ້ອງເອີຍ. ນີ້ ຍັງເຫຼືອແຕ່ດ້ານນີ້ພີ່ນ້ອງເອີຍ ໃຫ້ເພິ່ນໄປຊື້ສັງກະສີມາໃສ່ເນາະ. ນີ້ ສະບາຍດີຊ່າງ. ໂດຍ ສະບາຍດີ. ໂອ້ ມາຊ່ອຍເຂົາ. ໂດຍ. ຈັກມື້ລະມາຊ່ອຍເຂົານີ້? ໂອ້ ຈັກມື້ ສາມສີ່ມື້ ສາມສີ່ມື້ເນາະ. ໂອ້ ພີ່ນ້ອງເອີຍ ເພິ່ນກໍໃຈດີພີ່ນ້ອງ ມາຊ່ອຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ສູ້ໆເດີຊ່າງເດີ ເປັນກຳລັງໃຈໃຫ້ເນາະ. ເອົາ ໂອເຄພີ່ນ້ອງເອີຍ ອັນນ່າ ທາງວາລາກະຊິໄດ້ຂໍຕົວ ອັນ ຈົບຄລິບກ່ອນພີ່ນ້ອງ ລ່ຳລາໄປກ່ອນເນາະ. ຝາກມາຕິດຕາມຄລິບຕອນຕໍ່ໄປພີ່ນ້ອງ ວາລາກໍຍັງຊິມາອັບເດດຄອບຄົວເຮືອນຊານເພິ່ນຄືເກົ່າພີ່ນ້ອງເອີຍ. ມາເບິ່ງເພິ່ນອັນ ເຮັດກະຕ໊ອບນີ້ແຫຼະ ກະຕ໊ອບອັນນີ້ກະບໍ່ແມ່ນວ່າກະຕ໊ອບນ້ອຍໆ ພີ່ນ້ອງເອີຍ ມັນເປັນກະຕ໊ອບໃຫຍ່ ຄ່ອນຂ້າງຈະແຂງແຮງເນາະ ມັນກະໃຊ້ເວລາແດ່ເນາະພີ່ນ້ອງເນາະ. ກັບອີກຢ່າງໜຶ່ງ ຊຸມເພິ່ນກະເຮັດກັນເອງແດ່ ກະຕັ້ງອັນ ຫາຊ່າງຄົນໜຶ່ງມາແນະນຳ ແລ້ວກະຊ່ອຍກັນເລັກໆນ້ອຍໆເນາະ. ແຕ່ພຸ້ນແຫຼະພີ່ນ້ອງ ຫຼັງຈາກທີ່ເພິ່ນແອ້ມເພິ່ນຫຍັງເສັດແລ້ວກະ ຈັ່ງຊິໄດ້ໃຫ້ສິນນ້ຳໃຈທາງຊ່າງເພິ່ນເລັກໆນ້ອຍໆນີ້ແຫຼະ. ທາງວາລາກໍບໍ່ມີເງິນຫຼາຍເນາະ ເພາະວ່າເງິນຜູ້ໃຫຍ່ເພິ່ນຝາກມາໄວ້ນຳວາລາ ອັນໃຫ້ຊື້ສັງກະສີ ຊື້ຝາແຖບ ແລ້ວກໍຊື້ໄມ້ພີ່ນ້ອງ ໂຄງຫຼັງຄາເນາະ. ມັນກະງົບບໍ່ຫຼາຍພີ່ນ້ອງເອີຍ ເພິ່ນກໍຝາກມາໃຫ້ ເຫຼືອຊື້ດິນເນາະພີ່ນ້ອງ ກໍເຫຼືອ 2 ລ້ານກວ່າ ແລ້ວເຮົາກໍຊື້ອັນ ອັນນ່າ ອີ່ຫຍັງ ຊື້ຝາແຖບ ຊື້ສັງກະສີ ຊື້ໄມ້ພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກະຊິໄດ້ ຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງ. ຫົວລະກໍຊິໄດ້ໄປເຮືອນນ້ອງກັນຍາລິນດາຕໍ່ພີ່ນ້ອງເອີຍ ໄປເບິ່ງທາງຄອບຄົວນະ ບໍ່ຮູ້ວ່າເພິ່ນແລ້ວຫຼືບໍ່ ເພິ່ນເກາະກະຕ໊ອບອອກມາ ທາງເຮືອນປ້າກັບລຸງເນາະ. ໂອເຄ ຝາກໄປຕິດຕາມຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍເນາະ ແລະ ສະຫວັດດີ ພໍ້ກັນໃໝ່ພີ່ນ້ອງ ບາຍບາຍ.